ເອື້ອຍຝົນຫັ້ນລະ ເວົ້າຫຍອກ. ຂ້ອຍເປັນສະພານບຸນໃຫ້ເພິ່ນຊື່ໆ. ໂດຍ ໂດຍ ເດີ ໂດຍ ຂ້ອຍໃຫ້ 350,000 ເລີຍ. ໂດຍ. ເອີຍ ຍິ້ມເບີຍໆ. ເອົາ ຢາກໃຫ້ທາງ ຂ້ອຍຊິໄດ້ສັກຢາເນາະ ປ້າແກ້ວນະ ຂ້ອຍເມື່ອຍ. ຂອບບຸນຂອບຄຸນ ແລ້ວກະຂອບມົກຂອບໃຈທາງພີ່ຝົນ ເພິ່ນຢູ່ຝັ່ງໄທ. ເດີ ອັນ ນ້າຝົນເອີຍ ຂໍຂອບມົກຂອບໃຈຫຼາຍໆເດີ ເງິນຄຳທີ່ຝາກມາໃຫ້ ໃຫ້ບ່າວອັນມອດເປັນສະພານບຸນ ກະຂໍໃຫ້ອັນພວກເຈົ້າທັງສອງນີ້ຈົ່ງມີຄວາມສຸກຄວາມສະບາຍ ເງິນຄຳທີ່ໃຫ້ຜູ້ຂ້າຊ່ຳນີ້ກະໃຫ້ຄືນໄປຫາທ່ານຮ້ອຍເທົ່າພັນເທົ່າເດີ ຄຶດອັນໃດໃຫ້ໄດ້ ຄຶດອັນໃດໃຫ້ມີ ຄອບຄົວເຮືອນຊານໃຫ້ຈະເລີນຮຸ່ງເຮືອງ ຈະເລີນ ຈະເລີນ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ເດີ ຢ່າມີເຈັບມີໄຂ້ ໃຫ້ເຈົ້າໂຊກເຈົ້າໝານ ສາທຸ ເຈ້ຝົນເອີຍ ທັງບ່າວອັນບອດນີ້ແຫຼະ ກໍຂໍໃຫ້ລ່ຳໃຫ້ລວຍ ລວຍໆເດີ. ເອົາ ຮອດມືແລ້ວເດີ ບາດນີ້ ໂດຍ ໄດ້ຮັບເປັນທີ່ລຽບຮ້ອຍ. ເວົ້າດັງໆດູ ເທົ່າໃດ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ໂດຍເປີດພາບຂຶ້ນກັນລອບຄ່ຳ ພີ່ນ້ອງເອີຍ. ທາງເຮົາກໍໄດ້ສັນຍາກັບປ້າແກ້ວເມື່ອວານນີ້ເນາະ ເຮົາໄດ້ແຈ້ງລາວໄປແລ້ວວ່າ ມີ FC ທ່ານໜຶ່ງຢູ່ຝັ່ງໄທໄດ້ສົ່ງເງິນມາໃຫ້ເນາະ ເຮົາກໍເລີຍເຂົ້າມາຫາເພິ່ນຕາມສັນຍາ ພີ່ນ້ອງເອີຍ. ຕອນແລງ ໂອ້ ຄ່ຳ ບ້ານນ້ອງກະແຕບໍ່ມີໃຜຢູ່ ພີ່ນ້ອງເອີຍ. ຕອນນີ້ກໍໄດ້ເປີດໄຟເຮືອໄວ້ຢູ່ ນ້ອງກະແຕເພິ່ນເມືອນັ້ນ ເມືອບ້ານຜົວເພິ່ນ ພີ່ນ້ອງເອີຍ. ຕອນນີ້ພໍ່ຈ້ອຍກັບແມ່ມົດກໍໄປຫຼິ້ນເຮືອນອ້າຍຜູ້ຢູ່ພຸ້ນ ແລະຢູ່ນີ້ໄຕ້ໄຟໄວ້ກ່ອນ ພີ່ນ້ອງເອີຍ. ພໍ່ຈ້ອຍກັບແມ່ມົດລະມານອນເນາະ. ເອົາ ພີ່ນ້ອງເອີຍ ບາດນີ້ເຮົາກໍມາຄ່ຳມືດແລ້ວເດ້ ພີ່ນ້ອງເອີຍ. ດຽວນີ້ໃຕ້ຕາໂທລະສັບເດ້ ຖ່າຍຄລິບນີ້ ຕາເວັນກໍຄ່ອນຂ້າງຈະຕົກແລ້ວ ມືດຟ້າຫຼ້າຝົນແລ້ວເດ້ ບາດນີ້. ປະ ໄປຫາທາງແມ່ຕູ້ແກ້ວກັນເລີຍ ພີ່ນ້ອງເອີຍ. ໂອ້ ອັນນີ້ຊະ ອໍ ແມ່ຕູ້ແກ້ວຢູ່ເຮືອນບໍ່ນໍ ແມ່ຕູ້ແກ້ວນີ້. ເອົ້າ ພໍ່ຈ້ອຍມາເຮືອນແມ່ຕູ້ແກ້ວບໍ່ບາດນີ້ ວ່າໄປຫຼິ້ນເຮືອນ. ສະບາຍດີເດີ. ສະບາຍດີ. ສະບາຍດີປ້າແກ້ວ. ແມ່ມົດ ຂ້ອຍຂໍສຳພາດປ້າແກ້ວກ່ອນເດີໜ້ອຍໜຶ່ງ. ຂ້ອຍວ່າເຈົ້າໄປຫຼິ້ນເຮືອນອັນນັ້ນຊິດອກ ໄປຫຼິ້ນເຮືອນອັນໜຸ່ມໂອຍ ກໍເລີຍຄືບໍ່ເຫັນນັ້ນ. ຂ້ອຍມີວຽກກັບປ້າແກ້ວໜ້ອຍໜຶ່ງ. ໂດຍ ໂດຍ. ໂອ້ຍ ມັນຂາດບໍ່ໄດ້ ສານແພງກວ່າຫວຍ. ປ້າແກ້ວມານັ່ງຢູ່ພີ້ໄດ້ບໍ່ນີ້? ເພິ່ນຊື້ໄປໃຫ້ກໍແພງເບິດ ອັນນັ້ນຄືໂຕນະ. ຈັ່ງມາ ຈັ່ງມາເວົ້າຫຼິ້ນກັນ. ຂ້ອຍຖ່າຍຄລິບແລ້ວກ່ອນເດີ. ໂດຍ. ແປັບດຽວດອກ ຈັກໜ້ອຍຂ້ອຍກໍເມືອລະ. ເຈົ້າມາແຕ່ໃສ ເຈົ້າມາຫາຂ້ອຍໂລດດອກ ມາຫຼິ້ນນຳຂ້ອຍໂລດ. ຮະ? ມາແຕ່ໃສເພິ່ນຫາມາຫຼິ້ນນຳໂລດດອກ. ໄປໝົດນະບໍ່? ໂດຍ ເທິງບັກຈ້ອຍຫັ້ນນະ. ແມ່ນບໍ່? ເປັນແນວໃດມື້ນີ້ ໄດ້ເງິນແລ້ວບໍ່ມື້ນີ້? ມື້ນີ້ຫັ້ນໄດ້ 500. 500 ບາດ. ໂດຍ. ອໍ. ເພິ່ນຢູ່ຝັ່ງໄທ ເພິ່ນເປັນຄົນສວຍຄົນງາມ ບໍ່ປະສົງອອກນາມ. ເພິ່ນເວົ້າຫັ້ນໃດ. ໂດຍ. ບ່າວແອນນີ້ແຫຼະເວົ້າ. ໂອ້ ບ່າວແອນບໍ່ເອົາມາໃຫ້ນະ? ໂດຍ. ໂອ້. ເພິ່ນໃຫ້ 1,000 ແລ້ວປັນກັນ ບ່າວແອນ. ບ່າວແອນເອົາ 500 ຄ່ານ້ຳມັນ ເພິ່ນເວົ້າ. ແມ່ນບໍ່? ໂດຍ. ເອົາ ມື້ນີ້ກະຂ້ອຍໄດ້ເວົ້າກັບເຈົ້າແລ້ວເມື່ອວານນີ້ເນາະ. ແມ່ນ. ວ່າມີຜູ້ໃຈບຸນນະ. ໂດຍ. ເອີ ສາທຸ. ດີໃຈບໍ່ດຽວນີ້? ດີໃຈຫັ້ນແຫຼະ. ຂ້ອຍໄປໃຊ້ເບິດຢາ ຂ້ອຍໄປໃຊ້ແຕ່ເຊົ້າພຸ້ນ ຂ້ອຍວ່າບ່າວບອດເອົາມາເງິນມາໃຫ້ ຈຶ່ງໄດ້ມາໃຊ້. ໄປໃຊ້ໜີ້ແລ້ວລະບໍ່? ຂ້ອຍໃຊ້ແຕ່ເຊົ້າ ຂ້ອຍກໍຊື້ຢາ 20 ພັນໄປ. ວັນນີ້ມີເງິນຢູ່ 300,000 ແລ້ວ ຂ້ອຍເຫັນເນາະ. ແມ່ນ. ຂ້ອຍເຫັນຢູ່ໃນຄລິບຫະ. ບໍ່? ມື້ເວັນນີ້ ແມ່ນ ຂ້ອຍຈຶ່ງຖາມ. ແມ່ນບໍ່? ເອົາເງິນມາໃຫ້. ເຈົ້າເລີ່ມໜ້າແດງ ມີສີສັນຂຶ້ນແລ້ວ ຢູ່ເຮືອນນີ້. ຂ້ອຍອາບນ້ຳມັນກໍກ້ຽງແຫຼະ. ມີສີສັນຂຶ້ນແລ້ວເດ້ ຢູ່ເຮືອນນີ້. ຕອນນັ້ນກໍໄປເຫັນເຫຼືອງໆຢູ່. ແນວເມື່ອຍເນາະເຈົ້າກະ. ນີ້ກໍຍັງເມື່ອຍຢູ່ໃດ໋ ຂ້ອຍຍັງເມື່ອຍຢູ່. ຂ້ອຍບອກລາວແລ້ວ ຂ້ອຍໄດ້ເງິນ ຂ້ອຍຊິມາສັກຢາແມ່ວ່າເດີ. ຝົນຕົກບາດນີ້ ຂ້ອຍຊິເມືອໄດ້ບໍ່ເນາະ? ໂອ້ຍ ລົດໃຫຍ່. ຊິບໍ່ປຽກບໍ່ເນາະຂ້ອຍນີ້? ບໍ່ປຽກນະ. ລົດໃຫຍ່ເຈົ້າຈະວ່າ. ເອົາ ປຽກຕອນແຂ່ງລົດຂຶ້ນນີ້ແຫຼະ ຕອນແຂ່ງເພິ່ນໄປລົດນີ້ແຫຼະ. ມື້ຄືນນີ້ຍັງເຕະແລ້ວວ່າຂ້ອຍນອນອັນນີ້. ວ່າຝົນຊິຕົກ ຢູ່ນຳບ່າວເຊ ເພິ່ນເຮັດໃຫ້ປະຕູອັນນີ້ແຫຼະກັບລູກເພິ່ນ. ຊ່າງເຊນະ. ໂດຍ ກໍມີແຕ່ລາວແຫຼະເຮັດ. ເອົາໆໆ ຊິຖາມ ມານີ້ນີ້ກິນເຂົ້າກິນນ້ຳກັບຫຍັງມື້ນີ້? ຕົ້ມໄຂ່. ຕົ້ມໄຂ່ກິນ. ໂດຍ. ແຊບບໍ່? ແຊບມາແລ້ວ ເຮັດແນວຖາມ. ເອີ ດີໆ ບໍ່ໄດ້ໄປຫາໜໍ່ໄມ້ແລ້ວຫວາ? ບໍ່ ບໍ່ໄດ້ໄປໃສນະ. ຂ້ອຍວ່າບໍ່ໄປແລ້ວບໍ່ໄປ ຂ້ອຍເມື່ອຍ ຂ້ອຍຍັງວ່າເດ້. ພັກຜ່ອນກ່ອນປ້າແກ້ວ ຢາກຈັ່ງໄປຫາໜໍ່ໄມ້ນະ. ໂດຍ. ເງິນຄຳກຳແກ້ວເຈົ້າກໍໄດ້ລະເດ້ 300,000. ແມ່ນ. ຂ້ອຍຊິມານຳຂ້ອຍອີກບາດນີ້ ເງິນນຳຂ້ອຍນີ້ ແຕ່ວ່າຊິເທົ່າໃດນີ້? ບໍ່ຮູ້. ບໍ່ຮູ້ຊ້ຳ. ບໍ່. ເອົາແລ້ວ ກໍລຸ້ນເບິ່ງ ລຸ້ນເບິ່ງ ເປັນ FC ຝັ່ງໄທຄືກັນ ອັນນີ້ກໍໄດ້. ເອີຍ ໜ້ອຍບໍ່ຫຼາຍກໍຕ້ອງດີໃຈໄວ້ກ່ອນ. ດີໃຈໃຫ້ແລ້ວເນາະ ໃຜບໍ່ດີໃຈ. ທຳງານເຈົ້າ ແມ່ນ ບໍ່ໄດ້ໄດ້ໃດມື້ໜຶ່ງ. ຂ້ອຍຫາໜໍ່ໄມ້ເບິດມື້ຍັງບໍ່ໄດ້ພໍ 20,000 ລາງມື້ຂ້ອຍບໍ່ໄດ້ຂາຍ ຈົນຂ້ອຍຊິຕາຍ. ຈັກເປັນພີ່ຫຍັງກໍຂ້ອຍ ພີ່ພົນເຈົ້າເວົ້າ. ຮະ? ແປວ່າພົນ. ວານນີ້ໄດ໋. ໂອ້ຍ ຂ້ອຍຈື່ເບິດ. ແມ່ນບໍ່? ປ້າ ຂ້ອຍເຖົ້າຢູ່ ຂ້ອຍຈື່ ຂ້ອຍໄດ້ຍິນຄວາມດຽວ. ວານນີ້ໄດ໋. ຫັ້ນ. ຂ້ອຍຊິອ່ານເບິ່ງໃນອັນ ເຈ້ພົນ. ແມ່ນບໍ່? ແມ່ນ. ໂອ້ ເອີຍ ຂ້ອຍແຮ່ງຈື່. ສຸດຍອດເລີຍຄວາມຈຳເຈົ້າເນາະ. ເທື່ອດຽວມັນຈື່ໂລດໄດ໋. ເບີໂທລະສັບນີ້ ຂ້ອຍເບິ່ງສອງເທື່ອນີ້ເທົ່ານັ້ນ. ສາທຸ ຂອບຄຸນ ຂອບຄຸນພີ່ພົນເນາະ. ສາທຸ ຂ້ອຍກໍຈົນຍໍມືໃສ່ເພິ່ນວານນີ້ເດ້. ເຖິງຊິເປັນຈຳນວນເງິນສຳລັບເພິ່ນວ່າບໍ່ຫຼາຍ ສຳລັບເຮົາວ່າຫຼາຍເນາະ. ໂດຍ. ເຮົາບໍ່ໄດ້ໄດ້ເດ້ມື້ໜຶ່ງນະ. ນ້ຳໃຈ ກໍຄື ນ້ຳໃຈ ຂ້ອຍຊິແຈ້ງ FC ຈະແຈ້ງເຈົ້າ ນ້ຳຈິດນ້ຳໃຈເພິ່ນ. ໂດຍ. ໂພດຂອງເພິ່ນຝາກມາໃຫ້ກໍຄືສ່ຳກັນກັບບ່າວແອນ 500 ບາດຄືກັນ. ໂດຍ ໂດຍ. ກໍໄດ້ 600,000 ແລ້ວເດ້ຫາ. ໂດຍ. ເນາະ ກໍດີໃຈບໍ່ນີ້? ດີໃຈແລ້ວເນາະ ເວົ້າ ບໍ່ໄດ້ມີໃຜໄດ້ໄດ້ແຖວນີ້ນອກຈາກເຈົ້າຜູ້ດຽວ. ຂ້ອຍດີໃຈ ບ່າວແອນກໍໃຫ້ ຂ້ອຍກໍເອົາໃຫ້. ແມ່ນ. ນີ້ ຂ້ອຍເອົາເປັນເງິນກີບມາ. ແບບນັ້ນລະບ່າວແອນກໍໄດ້. ຮະ? ບ່າວແອນກໍ ໄປຊື້ຂະໜົມເຂົ້າມາໃຫ້ໝູທິງແລ້ວກິນ ເຫັນບໍ່? ມັນກິນແລ້ວ ກິນສອງກ້ອນ. ປັນກັນນັ້ນໄດ໋. ມັນເອົາມາຂ້ອຍກ້ອນນີ້. ເອີ ປາຍມັນຢູ່ໃສເນາະບາດນີ້ ພີ່ນ້ອງ ຫາປາຍມັນກ່ອນເດີ. ຂ້ອຍບອກແລ້ວແຫຼະແມ່ວ່າ ຂ້ອຍວ່າຂ້ອຍ ຖ້າບ່າວບອດເພິ່ນວ່າຊິເອົາເງິນມາໃຫ້ອີກ ແລ້ວຊິມາສັກຢາ ຂ້ອຍວ່າ. ອໍ ຢາວິຕາມິນ ຂ້ອຍບອກລາວ. ຂ້ອຍບອກລາວ ຂ້ອຍ ພຸ້ນນະ ຂ້ອຍບໍ່ສັກແຕ່ຢາ ປາຍມັນນະ 500 ບາດນະ ປົກກະຕິຊິມີແຕ່ 40,000 ຂ້ອຍຊິໃຫ້ 50 ເລີຍ. ໂດຍ. ນີ້ ຂ້ອຍໃຈບຸນ ຂ້ອຍກໍ ໂດຍ ເວົ້າຫຍອກ. ຂອບໃຈ ຂອບໃຈຫຼາຍໆ. ເອື້ອຍຝົນຫັ້ນລະ ເວົ້າຫຍອກ. ຂ້ອຍເປັນສະພານບຸນໃຫ້ເພິ່ນຊື່ໆ. ໂດຍ ໂດຍ. ເດີ. ໂດຍ. ຂ້ອຍໃຫ້ 350,000 ເລີຍ. ໂດຍ. ເອີຍ ຍິ້ມເບີຍໆ. ຢາກໃຫ້ທາງ ຂ້ອຍຊິໄດ້ສັກຢາເນາະ ປ້າແກ້ວນະ ຂ້ອຍເມື່ອຍ. ຂອບບຸນຂອບຄຸນ ແລ້ວກະຂອບມົກຂອບໃຈທາງພີ່ຝົນ ເພິ່ນຢູ່ຝັ່ງໄທ. ເດີ ອັນ ນ້າຝົນເອີຍ ຂໍຂອບມົກຂອບໃຈຫຼາຍໆເດີ ເງິນຄຳທີ່ຝາກມາໃຫ້ ໃຫ້ບ່າວອັນມອດເປັນສະພານບຸນ ກໍຂໍໃຫ້ອັນພວກເຈົ້າທັງສອງນັ້ນຈົ່ງມີຄວາມສຸກຄວາມສະບາຍ ເງິນຄຳທີ່ໃຫ້ຜູ້ຂ້າຊ່ຳນີ້ກໍໃຫ້ຄືນໄປຫາທ່ານຮ້ອຍເທົ່າພັນເທົ່າເດີ ຄິດອັນໃດໃຫ້ໄດ້ ຄິດອັນໃດໃຫ້ມີ ຄອບຄົວເຮືອນຊານໃຫ້ຈະເລີນລຸງເຮືອງ ຈະເລີນ ຈະເລີນ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ເດີ ຢ່າມີເຈັບມີໄຂ້ ໃຫ້ເຈົ້າໂຊກເຈົ້າໝານ ສາທຸ ເຈ້ຝົນເອີຍ ຈັ່ງບ່າວອັນບອດນີ້ແຫຼະ ກໍຂໍໃຫ້ລ່ຳໃຫ້ລວຍ ລວຍໆເດີ. ເອົາ ຮອດມື້ແລ້ວເດີ ບາດນີ້ ໂດຍ ໄດ້ຮັບເປັນທີ່ລຽບຮ້ອຍ. ເວົ້າດັງໆດູ ເທົ່າໃດນີ້ ເງິນກີບ ໄດ້ຮັບແລ້ວເປັນເງິນກີບ 340,000 ບ່າວມອດໃຫ້ 350,000 ໄດ້ 350,000 ກີບ. 350,000 ໂດຍ. ໂດຍ ເພິ່ນຕື່ມໃຫ້ 10,000 ຂອບມົກຂອບໃຈຫຼາຍໆນຳບ່າວມອດ. ປົກກະຕິນີ້ຫັກຄ່າທຳນຽມກະ 40 ບາດແລ້ວຮະ. 40 ບາດກໍ 20,000 ແລ້ວເນາະ. 1,000 ນະ. ແມ່ນ. ໂອ້ຍ ຂ້ອຍກໍດີໃຈແຫຼະເນາະ. ຂ້ອຍໄປຫາຫ້າມື້ຍັງບໍ່ໄດ້ມີເງິນຕິດຖົງ. ເອົາ ມີແຕ່ວ່າເຈົ້າພັກຜ່ອນ ພັກຜ່ອນ ມາກິນນະຢູ່ກັບແມ່ກົງວາລີກັບທາງເອື້ອຍຈູລີ ເພິ່ນຊື້ໃຫ້ແລ້ວເນາະ. ແມ່ນ. ຊີ້ນໝູ ໄຂ່ ໝີ່ ປາກະປ໋ອງ ເຂົ້າຫວານນະ. ຂ້ອຍຕາກເງິນ ແລ້ວກໍໃຊ້ໜີ້ຄ່າຢາໃຫ້ພ້ອມໄດ້. ໂດຍ. ສອງບ່ອນ ກໍໃຫ້ແລ້ວ ເຊົ້ານີ້ກໍເນາະ ກໍໄປໃຫ້ແຕ່ເຊົ້າ ເພິ່ນກໍຢ້ານບໍ່ທັນ. ເຈົ້າໄປໃຫ້ ເອົາຍ່າງໄປໃຫ້ ໄປກໍພໍດີເຫັນລາວຊ່ວຍເຂົ້າຢູ່ ແມ່ວ່ານະ. ແກ່ເຖົ້າແລ້ວ ເຈົ້າຕ້ອງອັນນັ້ນເດີ. ຂ້ອຍຢ້ານລາວບໍ່ອັນ ຢ້ານລາວລົງໄປນາ ຂ້ອຍລະລຸກແຕ່ເດິກ. ໄປແລ້ວ ອັນນັ້ນ ພີ່ຝົນນີ້ເພິ່ນກະແບບດຽວກັນກັບບ່າວແອນຫັ້ນລະ ເພິ່ນໃຫ້ຂ້ອຍນະ ແມ່ນ 500 ເພິ່ນວ່າເດີ ໂດຍ ແຕ່ວ່າຂ້ອຍນະຊິບໍ່ໄດ້ຮອດ 500 ດອກ ເພາະວ່າຫັກຄ່າທຳນຽມເດ້ ໂດຍ ແຕ່ວ່າກະສາທຸ ຂອບອົກຂອບໃຈເພິ່ນຄືກັນ ນ້ອຍຫຼາຍ ເພິ່ນຝາກມາ 1000 ດີໃຈຂ້ອຍນະ ຂອບໃຈເອື້ອຍຝົນຫຼາຍໆເນາະ ຂອບໃຈ ນີ້ກໍຂອບໃຈຄືກັນ. ເພິ່ນໃຫ້ເຮົາເຕີມນ້ຳມັນລົດ ເຮົາກໍພໍໄດ້ເຕີມມານີ້ລະເດ້. ບ່າວອັນແອນນະ ເພິ່ນບໍ່ອອກນາມ. ອັນນີ້ເພິ່ນອອກແລ້ວ ອັນນີ້ເພິ່ນບອກຂ້ອຍວ່າພີ່ຝົນນະ ຂ້ອຍລືມແລ້ວໃດ໋ ຄຳຂ້ອຍບໍ່ອ່ານແຊັດ ເຈົ້າບອກຊື່ໆ ນີ້ຂ້ອຍຈັ່ງຈື່. ເຈົ້າເວົ້າວ່ານີ້ເດຊະ ເຈົ້າວ່າພີ່ຝົນ ຂ້ອຍກໍພີ່ຝົນນຳ. ໂດຍ ຂ້ອຍກໍໄປບາດໜຶ່ງ ເຈົ້າວ່າຂ້ອຍບໍ່ເປືອງບໍ່ ປາແກ້ວ? ແມ່ນ ແມ່ນ. ນ້ຳມັນລົດນີ້ຕ້ອງໄດ້ເຕີມຄັ້ງລະ 500,000. ຂ້ອຍເຊື່ອຢູ່ລົດໃຫຍ່. ຄັນຂ້ອຍກໍໄດ້ຄ່ອຍຂີ່ແລ້ວ ມີແຕ່ຂີ່ລົດຈັກສ່ວນຫຼາຍ. ແຕ່ລະວ່າ 50 ມັນກໍບໍ່ຮອດ ຮະ ເງິນເພິ່ນໃຫ້ບ່າວແອນກໍຊື້ນ້ຳມັນລົດແລ້ວ. ລົດຈັກນະ. ແມ່ນ. ໂອ້ ລາວເພິ່ນມີລົດໃຫຍ່ຊັ້ນບໍ່ຊະ ວ່າລົດຈັກ. ອ້າວ ດີໃຈແລ້ວເນາະ. ໂດຍ ດີໃຈ ຮອດມື້ແລ້ວວ່າ. ໂດຍ ໂດຍ ໂດຍ. ເຈົ້າຊິເຂົ້າຢານີ້ເທົ່າໃດຖົງໜຶ່ງອະ? ຂ້ອຍບໍ່ເຂົ້າແລ້ວຢາ. ອ້າວ ຂ້ອຍຊິສັກຢາ ຂ້ອຍຊິຖາມລາວ ຂ້ອຍຊິສັກຢາວິຕາມິນ. ໂອ້ຍ ເຈົ້າຂາດນ້ຳ ຕ້ອງເຂົ້ານ້ຳເກືອ ໃສ່ວິຕາມິນໃນຫັ້ນເລີຍ ມັນຈັ່ງຜິວໜັງໄດ້ ຮັບ ຄັນວ່າໃສ່ນ້ຳເກືອແລ້ວຂ້ອຍໄປໃສ່ ມັນຖົງລະ 400,000 ໜຶ່ງ. ຂ້ອຍຊິອັນໃສ່ສະຕາມິນາ ເຈົ້າກໍຮູ້ແລ້ວວ່າ ວິຕາມິນລວມຢູ່ຫັ້ນເບິດ. 400,000 ໜຶ່ງ ຖົງໜຶ່ງອະ. ນ້ຳເກືອນີ້ ນ້ຳເກືອ ບາງເຈົ້າເຂົາກໍເອົາ 500,000. ນ້ຳເກືອນີ້ອາໄສແບບວ່າເຮົາເປັນໄຂ້ ເຮົາລົງທ້ອງ ຂ້ອຍໃສ່ແລ້ວມັນຈະຜິດ ຂ້ອຍນີ້ຜິດ ອັນນີ້ຂ້ອຍນີ້ ນ້ຳເກືອນະ. ເປັນຈັ່ງໃດມື້ນີ້ ຄິດວ່າຂ້ອຍຊິເຂົ້າມາຢູ່ບໍ່? ຂ້ອຍບໍ່ໄດ້ຄິດ. ບໍ່ຄິດຊ້ຳ? ບໍ່ ມີແຕ່ບ່າວແອນເວົ້າ ບ່າວແອນວ່າຂ້ອຍເຫັນໃນຄລິບລາວເວົ້າຫາ ຄລິບບ່າວບອດ ວ່າ ບ່າວບອດນີ້ຕ້ອງມາໂລດມື້ແລງ ລາວເວົ້າ ກາງເວັນບໍ່ມາ ລາວວ່າ ລາວຊ່ວຍເຈົ້າ ຖ້າເບິ່ງໂລດບໍ່ເຊື່ອ ລາວວ່າ. ຕອນແລງເຫັນວ່າຂ້ອຍມາ. ເອີ ລາວວ່າຕອນແລງເຈົ້າຕ້ອງມາ ເຈົ້າເຄີຍມາຕອນແລງ. ໂອ້ ມື້ນີ້ນະຂ້ອຍກໍບໍ່ແມ່ນດອກແນວອື່ນນະ ຂ້ອຍພາເມຍມາຕະຫຼາດ ກໍເລີຍແວ່ເລີຍ. ຕະຫຼາດໃສ? ຮະ? ຕະຫຼາດໃສ? ມີຕະຫຼາດໃສບໍ່? ເຮັດໃດຈັ່ງວ່າບໍ່ມີ ເຈົ້າກໍໄດ້ ເຊໂນພຸ້ນ. ເຮືອນເຈົ້າຢູ່ໃນໃສ ບ່າວມອດກໍຖາມ. ນີ້ບ້ານໂນນນີ້ ແຄມທາງພີ້. ເອີ ຢູ່ນີ້ພີ້ເນາະ. ເວົ້າວ່າພາເມຍມາຕະຫຼາດ ຄືວ່າຕະຫຼາດ ຂ້ອຍກໍຖາມວ່າຕະຫຼາດຢູ່ຊິໃດ. ຂໍຂອບໃຈບ່າວມອດ. ຢູ່ເຮືອນຢູ່ຊານນອນນອກບໍ່ ຄືຜ້ານັ້ນເຕັມຢູ່ ຜ້າກະທິງຂ້ອຍວ່າຊິ ເອົາ ລູກຊາຍ ສະບາຍດີກ້ອງນີ້ລູກ. ສະບາຍດີລູກ. ອັນນີ້ບໍ່ ເອີ ໃຫຍ່ແລ້ວເນາະ. ຈ່ອຍ ຫາກະດີໄຂ້ ບໍ່ ເດັກນ້ອຍມັກກິນໄຂ່ ຄູ່ຄົນກະທິງກະເປັນຄືກັນ ໄຂ່ ເປັນໄຂ້ ໄດ້ຮັບແລ້ວພີ່ນ້ອງເອີຍ. ໂດຍ ປ້າແກ້ວກໍໄດ້ ຂໍຂອບໃຈຫຼາຍໆເດີ ເຈ້ຝົນເອີຍ ໃຫ້ທ່ານມີຄວາມສຸກຕະຫຼອດເຖິງຄອບຄົວເຮືອນຊານເດີ. ເຮືອນກໍງາມ ດູແລດີໆເດີປ້າແກ້ວເດີ. ໂດຍ ເພິ່ນເຮັດໃຫ້ຊ່ຳນີ້ລະ. ໂອ້ຍ ເດັກນ້ອຍດອກ ເຂົາ ເຈົ້າກວາດຢູ່ບໍ່ເຮືອນນີ້? ປ້າ ເດັກນ້ອຍໄລ່ກັນ ຄືບໍ່ເຫັນນະ ສະນັ້ນ ນີ້ໄດ໋ ທີບຫັ້ນ. ໂອ້ ເພິ່ນປູອັນນີ້ໃຫ້ພ້ອມ. ນີ້ລູກອັນນັ້ນແນ່ ກໍລູກເຊື່ອເຫັນກິນບໍ່ເຫັນ. ວ່າແຕ່ຝົນຕົກກໍສະບາຍ ເຮືອນໃຫຍ່ແຫ້ງຂອງໆເນາະ. ຂ້ອຍອັນນັ້ນອອກ ຂ້ອຍຕັດອອກ ແຫ້ງຂອງໆເນາະ. ບໍ່ໄດ້ແຫ້ງໃດ ເອີນະ ຫັ້ນນະ ແຫ້ງຂອງໆ ແຫ້ງ ບໍ່ໄດ້ແຫ້ງ ກໍມັນແຫ້ງປຽກເບິດ. ແມ່ນຢູ່ ມັນຕ້ອງປຽກຢູ່ແລ້ວ ເຮືອນຊົງນີ້ ບໍ່ວ່າເຮັດຢູ່ໃສ ມັນເຢັນອັນນີ້ແຫຼະ ຄັກຂ້ອຍວ່າ. ຈັກໜ້ອຍກໍຈຸນັ້ນມາຫຼິ້ນນຳຂ້ອຍແລ້ວເດີ ພຸ້ນລະ ໃຫ້ຢູ່ນີ້ແຫຼະ. ເຂົາໃຜ? ເຂົາຍາຍມົດນະບໍ່? ເອີ ເພິ່ນກໍມາຫຼິ້ນແລ້ວ ເຮືອນເຈົ້າມັນຮຸ່ງ ເຮືອນໃຜກໍຮຸ່ງ ໃນກໍຮຸ່ງ ນອກກໍຮຸ່ງ. ຂ້ອຍນະ ຂ້ອຍໄປໃສກໍຄືໄປເອົາຖິ້ງໄປນອນ ກໍເຂົາຮຸ່ມມາດອກ ມາຫຼິ້ນນຳຈົນເດິກ. ຄົນກໍຢູ່ຫັ້ນ ກິນກະເພາະກາເຟນະ ແອ ຊື້ຢູ່ນຳ ເຂົ້ານຳເດ້. ຂ້ອຍກໍຄືເຫັນນີ້ແຫຼະ ໜຶ່ງມາຂ້ອຍພັດບໍ່ກະລອກກະແລັກ ແຕ່ມື້ຂ້ອຍເກີດນະ ເຂົາແບບນັບຖືຢູ່ເພິ່ນກໍໄດ້. ເອົາ ມີແຕ່ວ່າຕັ້ງອົກຕັ້ງໃຈດູແລໂຕເອງ. ໂດຍ ໂດຍ ໂດຍ. ເຈົ້າກໍໄດ້ ເພິ່ນແພງໄດ໋ ເພິ່ນຈັ່ງຊື້ນັ້ນຊື້ນີ້ ຝາກເງິນຝາກຄຳມາໃຫ້ ເພິ່ນຢາກໃຫ້ເຈົ້າພັກຜ່ອນຫັ້ນລະເດີ. ໂດຍ. ແມ່ນໄດ໋ ຊິຫັກໂຫມໂຕເອງ ບົ້ນບຸກປ່າຜ່າດອນໄປຫາໜໍ່ໄມ້ມາຂາຍ. ຂ້ອຍເມື່ອຍແຮງ ແນວນັ້ນລະ ລົ້ມມາລະ ໃຜກໍຊ່ອຍເຈົ້າບໍ່ໄດ້ເດ້ບາດນະ. ໄປເກັບຜັກສະແງງເອົາມືເຄິ່ງ ໄດ້ເຄິ່ງເປົາບໍ່ໄດ້ ຈັກວ່າຫ່ຽວເບິດແລ້ວ. ແມ່ນບໍ່? ຂົນມານີ້ບໍ່? ບໍ່ໄດ້ ແຕ່ພຸ້ນແຫຼະ. ຂ້ອຍບໍ່ໄດ້ໄປນະ ແຕ່ຂ້ອຍມານະ ຂ້ອຍບໍ່ໄປ ຂ້ອຍເມື່ອຍ. ຂໍຍ້າຍບັກຄຳຊື່ໆເດີ ຄັນວ່າບໍ່ສຸພາບ ເຈັບ. ຂ້ອຍຍ່າງໄປທາງນີ້ກໍຄ່ອຍໆຍ່າງໄປ. ດວງດີເດ້ປ້າແກ້ວນີ້ເຈົ້ານະ ເວັນນີ້ກໍໄດ້ ຕອນແລງກໍໄດ້. ແມ່ນ. ຄືດວງດີແທ້ປ້າແກ້ວ. ໄດ້ 1,000 ແລ້ວເດ້ນີ້. ເອີຍ ໄດ້ 1,000 ແລ້ວເດ້. 1,000 ບາດແລ້ວ. ລວມກັນເປັນເທົ່າໃດ 1,000 ລາວເຈົ້າໄດ້ 670,000 ເນາະ ແມ່ນບໍ່? ແມ່ນ. ໂຍ ໄດ້ນຳບ່າວແອນເທົ່າໃດ? 340,000. 340,000 ບ່າວແອນ. ຫັ້ນ ກໍ 670,000 ແລ້ວເດ້ຫາ. ແມ່ນ. ບໍ່ແມ່ນ 690,000. ຮະ? 690,000. 690,000 ພຸ້ນ. ອ້າວ ເຈົ້າກໍໄດ້ເອົາໃຫ້ອີກ 50 ເດ້. ບໍ່ ແຕ່ກວ່າພັນແລ້ວຊັ້ນລະ. ກວ່າແລ້ວເນາະ. ກວ່າພັນໜຶ່ງ ຕັ້ງ 10,000 ເພາະວ່າ 1,000 ມາໄດ້ 680,000. ແມ່ນ. 1,000 ພໍດີ ເອົາ ດີໃຈນຳປ້າແກ້ວເອີຍ. ສາທຸ ຍັງວ່າ ຂ້ອຍມີແນວຢູ່ແນວກິນ ມື້ນີ້ຂ້ອຍກໍບໍ່ໄດ້ຊື້ຫຍັງດອກ ຂ້ອຍຖ້າສັກແຕ່ຢາ. ສັກເຂັມສັກຢາເນາະ. ສັກຢາ. ເຈົ້າກໍມີແຕ່ວ່າ ຂ້ອຍບອກລາວແລ້ວດອກ ແມ່ວາດນະ ຂ້ອຍໃຫ້ລາວມາຫາຂ້ອຍ. ບອກໃຜ? ບອກແມ່ວາດແພດ. ໃຫ້ລາວມາສັກໃຫ້ຢູ່ພີ້ ຂ້ອຍບອກ. ຂ້ອຍເມື່ອຍວ່າ ປົວຕົວເອງແນວໃດຕ່າງໆ ກະອັນນັ້ນໂລດແຫຼະ. ຂ້ອຍບໍ່ຍາກດອກຍາຍເອີຍ ລາວວ່າ. ຕັ້ງແຕ່ລະເພິ່ນເມືອບ້ານແລ້ວປ້າແກ້ວ. ເມືອກໍບໍ່ໄດ້ບອກນະ. ຢ່າພ້າວ ເວົ້າອີ່ຫຼີມາຮັບດ່ວນຈຶກເລີຍເຮີ້ຍ. ເວົ້າອີ່ຫຼີບໍ່? ມາເອົາໄດ໋. ເຫັນຍ່າງອອກໄປ. ເພາະວ່າເບົາອີ່ຫຼີອັນເມືອກະທັນຫັນເດ້ ພໍ່ເຖົ້າລາວບໍ່ສະບາຍ. ເມືອບໍ່? ເມືອບ້ານ ເມືອປາກເຊພຸ້ນໃດ໋. ພໍ່ເຖົ້າບໍ່ສະບາຍ ແລ້ວກໍເອົາເມຍເມືອປົວແດ່ ເມຍລາວກໍບໍ່ສະບາຍນະ. ພໍ່ເຖົ້າກໍເຮັດໄດ້ເຖົ້າແລ້ວ ງອກໆ ໄປລ້ຽງລູກບັກນ້ອຍສອງຄົນອີກ. ຂອງຂ້ອຍກໍຮູ້ເບິດ. ເຮັດໄດ້ຈັ່ງຮູ້ແທ້? ເອົາຫຼານແມ່ໃຫ້. ໃຜຫັ້ນນະ? ອັນອີດາເດ້ ເອື້ອຍສາວນ້ຳນີ້ເດ້ ກໍເອົາບັກນ້ອຍນີ້ເດ້ ກໍນອນເຮືອນເຂົາຫັ້ນແຫຼະ ຂ້ອຍໄປກໍໄດ້. ໂອ້ ອັນເຈົ້າເພິ່ນວ່າຜູ້ໃດກໍ ເມຍເບົາອີ່ຫຼີເຈົ້າໄປເຫັນໃນນີ້ນະ. ເອີຍ ລາວກໍໄປຫາຂ້ອຍຕະຫຼອດຕອນນັ້ນ. ສາວນ້ຳ ນີ້ລາວ ອ້າຍໃຫຍ່ ສາວນ້ຳນີ້ລາວຄົນທາດອ່ອນ. ຮະ? 16 ນາທີ. ຮູ້ບໍ່? ຮະ? ຮູ້ຈັກບໍ່? ຮູ້ແລ້ວ ອ່ານກໍເປັນແລ້ວນະ. ເຂົ້າຮຽນ. ລູກຊາຍຂ້ອຍນະ ກະທິ່ງຕັ້ງເດີ ດຽວຊິພາເຂົາຍ່ອງເບິດແລ້ວ ມື້ນີ້ຂ້ອຍຢ້ານສາວ ຢ້ານລູກເຈົ້າຕົກລົງຫັ້ນນະ ໄຟໄປບໍ່ທັນລູກພ້ອມຫັ້ນ. ຂ້ອຍເອົາເຂົ້າໃນດອກໄຟຕົວນີ້. ລູກຊາຍຂ້ອຍຈະວ່າຮຽນ ປໍ ໃດແລ້ວຫະ? ປໍ 3 ປີໜ້າກໍ ປໍ 4 ແລ້ວ. ນ້ອຍນີ້ໄດ໋ ອ່ານໄດ້ເດີ. ປກກະຕິຂ້ອຍກໍແມ່ນວ່າ ບໍ່ທັນໄດ້ເຂົ້າໂຮງຮຽນເນາະ. ບໍ່ຮູ້ໄປສັ່ງອັນນີ້ແລ້ວ ຄືເຈົ້າເຫັນນີ້ແຫຼະ. ຄົນບໍ່ໄດ້ເຂົ້າໂຮງຮຽນເນາະ. ບໍ່ເຂົ້າມັນກໍຕ່າງ ຄັນຜູ້ມັນນະ ນີ້ນະ ຄົນມັນຕາຍຄືນຈັກເທື່ອ. ເອົາແລ້ວ ເທົ່າໃດເທື່ອມັນຄືນໄດ໋ນີ້. ເອົາໆ ບ່າວແກ້ວວ່າດີໃຈນຳໄດ້ເງິນລະ ໂດຍ ຂ້ອຍມາມື້ນີ້ກໍຊ່ຳນີ້ແລ້ວ ຂ້ອຍຊິໄດ້ອັນນັ້ນກ່ອນ ບາດນີ້ກັບກ່ອນ. ໂດຍໆ ເມຍຂ້ອຍກໍຢູ່ເຮືອນສາວເທືອງນີ້ ເນາະ ກັບລູກສາວນະ. ຂ້ອຍຊິກັບກ່ອນ ມັນຄ່ຳມືດ. ຂອບໃຈຫຼາຍໆ ເຮືອນ ຢູ່ດີມີແຮງ ດູແລສຸຂະພາບເດີ. ໂດຍ ແລ້ວກໍຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ພົນ ທີ່ໄວ້ວາງໃຈ ມອບໜ້າທີ່ໃຫ້ບ່າວບອດເປັນສະພານບຸນໃຫ້ເດີເນາະ. ສາທຸຫຼາຍໆ ສາທຸ ອັນນີ້ກໍຂໍຂອບພະຄຸນຫຼາຍໆ ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ໂດຍ ກັບກ່ອນບັດນີ້. ໂດຍໆ ເອົາໆ ພັກຜ່ອນ ພັກຜ່ອນ. ຂອບອົກຂອບໃຈ. ເດ້ ເຮືອນປ້າແກ້ວລາວ ຊື່ເພິ່ນວ່າແນວໃດອັນນີ້? ທ້າວເວຍ ລູກຊາຍຂ້ອຍນະ. ນ້ອງສາວເພິ່ນລະນາງເດຍ. ນັ່ງຢູ່ລູກ. ສະອາດເນາະ ເຮືອນເຈົ້າເນາະ. ຈະເຂົ້າໄປເບິ່ງກວ່າທາງໃນ ເບິ່ງສະບາຍຫູສະບາຍຕາ. ເຂົ້າໄປຊອກເບິ່ງກວ່າທາງໃນເຮືອນຂ້ອຍ ໄປຊອກເບິ່ງເບິດໂລດນະ. ເບິ່ງທາງໃນກ່ອນ ໄປເບິ່ງໂລດ. ໂອ້ຍ ເຂົ້າໄປຊອກເບິ່ງໂລດໃນເຮືອນໃນຊານ. ສະບາຍຫູ ຂ້ອຍເປັນລະບຽບຮຽບຮ້ອຍວ່າ. ມີຮອດຄັນໄດລົງທາງນີ້ຕະກີ້. ໂຕເຮົາເຮັດໃຫ້ລາວລະເປັນລະບຽບອີ່ຫຼີ. ຫັ້ນເຈ້ ຂະໜົມທິບລົງແດ່ລູກ. ຂອງພີ່ນ້ອງ ຫັ້ນເດ້ ຝົນຕົກລາວກໍມາດັງໄຟໃນນີ້ກໍເປາະລະ ຫັ້ນເດ້ ເຕົາກໍໄດ້ ຝົນກໍຕົກຢູ່. ນອນຢູ່ຫັ້ນແຫຼະ ນອນຢູ່ຫັ້ນແຫຼະ. ຢ້ານສາວເດຍເພິ່ນຕົກຂຶ້ນນີ້ ພາກັນແລ່ນ ເດັກນ້ອຍເປັນສີ່ເປັນຫ້າຂຶ້ນນີ້ ຂໍ້ໂລ. ແມ່ນ ໆ ຢ້ານຕົກໃຈ. ເອົາ ໄມ້ຂ້ອຍຢູ່ນຳເຈົ້າບໍ່? ຂ້ອຍລືມເອົາໄມ້ບໍ່ກີ້ນີ້? ເລີຍ ຂ້ອຍກໍລືມ. ເບິ່ງໄປເອົາກັນ. ເອົາ ພີ່ນ້ອງເອີຍ ບາດນີ້ ມາ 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 ມາ. ເດັກນ້ອຍປັ້ນມືຂ້ອຍລົດ ແລ່ນໄລ່ກັນສາມກັນ. ປາກີ້ເຮົາເມືອ. ຂອບຄຸນຂອບໃຈເດີລູກເດີ. ໂດຍ ໂດຍ ໂດຍ. ເກັ່ງໆ ຜູ້ຕິດຜູ້ໄຂ້ລູກເອີຍ ຢູ່ດີມີແຮງ. ໂດຍປ້າ ໂດຍ. ໂອ້ ຂ້ອຍຊິຢ່າເອີ້ນເຈົ້າປ້າລະ ຂ້ອຍຊິເອີ້ນແມ່ຕູ້ແກ້ວ. ເອົ້າ ຫ້ອງແມ່ຕູ້ ອັນນີ້ຫ້ອງປ້າ ມັນບໍ່ເຄີຍ. ເຈົ້າອາຍຸຫຼາຍລະ. ຂ້ອຍເພິ່ນວ່າມັນແມ່ນທຳລະ 70 ເປັນ 80 ເນາະ. ເດີແມ່ຕູ້ແກ້ວເດີຊະ. ເອົາ ກໍຫ້ອງຢ່າງນັ້ນແລ້ວ ຫ້ອງປ້າ. ໂດຍ. ດຽວຝົນຕົກເດີພີ່ນ້ອງເອີຍ ດຽວນີ້ນະ ແຂ່ງຝົນນະ. ໂອ້ ໂອ້ ຮຽບຮ້ອຍແລ້ວ. ເມືອກ່ອນບາດນີ້. ຈັກໂມງແລ້ວພໍ່? ໂອ້ ເດິກແລ້ວ ຈົນໄດ້ຕາຍຕາໂທລະສັບຖ່າຍ ຈັກໂມງ? ມາຄ່ຳ ເປັນຈັ່ງນີ້ແຫຼະ. ຈັກໂມງ? ເບິ່ງດູ. ມາເບິ່ງສາວເທືອງກ່ອນ ເຮືອນສາວເທືອງໃສຕອນນັ້ນນະ ວ່າສາວເທືອງ. ຮະ ສະບາຍດີ ພໍ່ມົດຍັງບໍ່ໄດ້ໃສ່ເສື້ອຜ້າ. ເອົາແລ້ວ ຕອນນັ້ນຄືວ່າຊື້ມາໃຫ້ໜ້າບັກໃຫຍ່. ໄມ້ຫຍັງ? ອັນນັ້ນນະ ອັນສານເກັບແສງນະ ເອົາໄປນາບໍ່ມາເລີຍຕິ. ໂຊລາເຊວຫະ? ບໍ່ ເຂົາເອົາຂຶ້ນມາເທິງ. ເອີ ເອົາຂຶ້ນມາເທິງໂຕໜຶ່ງ ແລ້ວເອົາເຮືອນໄວ້ເຮືອນຄົວຫັ້ນ. ໂດຍ. ຈຳບໍ່ ເຈົ້າບໍ່ມີໄຟໜ້າບ້ານເນາະ. ເອີ ເຮີ້ຍ ໄປ ແລ້ວແຫຼະ. ເມືອ ເມືອ. ສະບາຍດີເດີ. ອີຫຼະ ໄປຂຶ້ນລົດໄດ້ໃຊ້ເກີບນະ. ໜ້າໄປຖືເອົານຳແມ່ເກີບນຳແມ່ເຮົາພຸ້ນ. ເກີບອີຫຼະຢູ່ຕົວນີ້. ມັນຄ່ຳແລ້ວ ໄປ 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 ໄປ. ເດີນທາງປອດໄພເດີ. ໂດຍ ໂດຍ. ພາລູກກິນເຂົ້າຍັງເອື້ອຍເທືອງມື້ນີ້? ມື້ນີ້ນະ ພາກັນນອນທ້ອງແຫ້ງມື້ນີ້ນະ. ທ້ອງແຫ້ງ. ໂດຍ. ເອົາແລ້ວ ບໍ່ໄດ້ໄປຫາລູກໄມ້ຕິ? ບໍ່ ໝູ່ເພິ່ນຄາວຽກນະມື້ນີ້ນະ. ເອົາ ໝູ່ທີ່ວ່າພາໄປແລ້ວເພິ່ນອາດຄາວຽກນະ. ຢູ່ລົດພຸ້ນແຫຼະ ຕຸກນ້ຳ ຢູ່ໃນລົດພຸ້ນລູກ. ເຮີ້ຍ ຄືຮ້ອງຊື່ແບບຜູ້ໃຫຍ່ແທ້ເຮີ້ຍ ໝໍນີ້. ຮະ ໂຕເປັນນາຍບໍ່ດຽວນີ້? ຄືຮ້ອງບອສຄັກແທ້. ໃສ ລູກນ້ອຍ ໃຜເອີ້ນແນວໃດກໍເອີ້ນນຳ ພີ່ນ້ອງເອີຍ. ສ່ຳບັກເດ້ງເຮົານີ້. ເອົາ ຂາຍຂຶ້ນລົດລູກ. ເດ້ເງິນພໍ່ເຮຍນະ ຢູ່ໃນລົດນະ ເຫັນບໍ່? ໂອ້ ລົດຫົກ ມີແຕ່ຂະໜົມເດັກນ້ອຍ ນ້ຳກິນບໍ່ນາກິ. ເງິນພໍ່ນະ ເອົາໃສ່ກະໂບກພໍ່ໄວ້ແດ່ ມີເຮຍນະ ເຫັນບໍ່? 5,000. ເອົາໄວ້. ເອົາຢຽບເບິດເລີຍບໍ່ເກີບເພື່ອນນະ. ເອົາໝອນຂຶ້ນນະກິ. ຢຽບບໍ່ເບິດເລີຍຊິບໍ່? ຕາຍໄຟນະ ອັນດອກເທິງນະ ພໍ່ຊິອັນນັ້ນກ່ອນນະ. ເອົາມາພຽງອັນເກືອປານະ ຄືບໍ່ໄປເກືອປາຕັ້ງແຕ່ຂຶ້ນນະແມ່ລູກ ມັນອັນນັ້ນນະ. ໄປໄວ້ຝົນເຂົ້ານະ ອັນນັ້ນ ປົດຢູ່ພີ້ກ່ອນເກີບນະລູກ. ປົດຢູ່ວາງຢຽບ. ຢ່າເອົາໄປຢຽບບໍ່ແມ່ໄດ໋. ຢ່າເອົາຢຽບ ຂີ້ຕົມ ຂີ້ຕົມຫັ້ນນະ. ອຸ້ຍ ເປື້ອນເບິດບາດນີ້ລົດອີພໍ່. ເດ້ ຢ່າເອົາຢຽບເດ້. ຍັງບໍ່ຢາກຢຽບ. ອ້າວ ສະບາຍດີລຸງວັນໄຊ. ໂອ້ຍ. ໄປໃສມາຄືບໍ່ເຫັນມຸມແລງນີ້? ໂອ້ຍ ໄປຕາມເຄີຍແຫຼະຍ່າເອີຍ. ໄປຕາມເຄີຍ. ໂດຍ. ໂອ້ ເປັນແນວໃດ ໄປຫາເກັບກະປ໋ອງ? ໂດຍ. ຕາມເຄີຍ. ໂດຍ. ພໍໄດ້ຊື້ແນວກິນແນວຢູ່ເນາະ. ໂດຍ. ອ້າວ ດີ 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 ສູ້ຊີວິດໄປ. ບອດ. ເອີ ສະບາຍດີເດີ ບ່າວບອດຈ້າເອີຍ. ໂດຍ ໂດຍ ສະບາຍດີ ຢູ່ດີມີແຮງ ພໍ່ຕູ້ແມ່ຕູ້. ໂດຍ. ໂອ້ຍ ສະບາຍດີ. ເພິ່ນ ບ່າວບອດ. ຮະ? ເອີຍ ເບິດເຂົ້າກິນໄດ້ຍາຍ. ເບິດເຂົ້າກິນລະ? ໂດຍ. ບໍ່ວ່າດອກ ຂ້ອຍຄືຫາກະຊື້ມາໃຫ້. ຊອບ ຊອບ ຊອບໂຕນັ້ນຕິ ເບິດແລ້ວ. ຍັງຊອບໜຶ່ງບໍ່? ໂດຍ. ອັນນັ້ນແລ້ວຍັງ ຢ່າເວົ້າວ່າເບິດ ຄັນຊ່ຳນັ້ນນະ. ພໍຢອກ ບໍ່ ບໍ່ຢອກ ຢອກ. ເອົາ ໂອເຄ ຢູ່ດີມີແຮງເດີ ຂ້ອຍກັບກ່ອນເດີ. ໂດຍ. ເອົາ ອັນແກ້ວຢູ່ເຮືອນບໍ່ ບໍ່? ຢູ່ເຮືອນລາວ ຂ້ອຍມາແຕ່ຫາລາວເດ້ນີ້ ໄປຫຼິ້ນນຳລາວ. ເປັນໃດ ບໍ່ໄດ້ຝັນເລກເດັດບໍ່ ມື້ນີ້ວັນຈັນ? ໂອ້ຍ ຂ້ານ້ອຍວ່າຊິຝັນ ອັນ ຟັງຂ້ານ້ອຍຊິເວົ້ານະ ບັກແປ້ງ ອັນບັກມືດ ອັນລູກອັນອີແຈບ ຝັນວ່າອັນ ມັນບອກແມ່ເຖົ້າແມ່ຍ່າມັນ ວ່າ ວ່າອັນ ປູ່ມັນເອົາຄວາຍມາໃຫ້ເຕັມເບິດເດີ່ນມັນນະ ມັນເວົ້ານະ. ເອົາແລ້ວ ເລກຄວາຍເນາະ. ອັນເລກຄວາຍຫຍັງ ບ້ານເຈົ້າເຂົາບໍ່ໄດ້ອັ້ນບໍ? ຈັກແລ້ວ ອັ້ນຄູ່ບອກຄູ່ປ້ອງຄູ່ງວດ. ເອົາ ຂ້ອຍເມືອກ່ອນເດີ ຊະແມ່ຕູ້ເດີ. ໂດຍ. ເອົາ ຢູ່ດີມີແຮງ ຂອບໃຈຫຼາຍໆ. ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນລະ. ໂດຍ ໂດຍ ໂດຍ. ໂອ້ ສະບາຍດີລູກ ຈົບຄລິບກ່ອນ. ສະບາຍດີ. ໄຫ້ ໄຫ້ພຽງອັນນະ ລູກກໍງອນ ຫາກະດີໄຂ້ ພີ່ນ້ອງ ພາໄປຜູກແຂນ. ແມ່ນໆ.